ອ້ ນີ້ ລຽບຮ້ອຍ ລຽບຮ້ອຍ ແຕ້ມທີສອງມາແລ້ວ ແຕ້ມທີສອງ ແຕ້ມທີສອງ ນີ້ ນີ້ ໂອ້ ແຕ້ມສອງເຮົາງາມ ຫຼັງສຸດທ້າຍ ໂອ້ ຫຼັງສຸດທ້າຍພໍດີ ແຕ້ມສາມ ພີ່ນ້ອງເອີຍ ລຽບຮ້ອຍ ລຽບຮ້ອຍ ກໍຍັງໄຄແດ່ແບບນີ້ກໍໄດ້ ໂອ້ ແຕ້ມທີສາມເຮົາ ໝານໆ ແຕ້ມສາມ ໝານໆ ໝານໆ ເອົາຜ້າແຕະເບິ່ງກ່ອນເດີພີ່ນ້ອງ ແຂງບໍ່? ໂອ້ ມັນກໍບໍ່ໄດ້ແຂງໄດ໋ພີ່ນ້ອງ ນີ້ ໄມ້ສັກພີ່ນ້ອງນີ້ ມາງາມນີ້ ນີ້ພີ່ນ້ອງນີ້ ໂອ້ ໄມ້ສັກນະ. ທັກທາຍສະບາຍດີຕອນເຊົ້າພີ່ນ້ອງ ຕອນນີ້ນີ້ເວລາກໍປະມານ 6 ໂມງປາຍນະພີ່ນ້ອງ ມາເຊົ້າໜ້ອຍໜຶ່ງ ພາລູກຊາຍມາ ເພາະວ່າຈະໄປໃສ່ກ້ຳນົກພີ່ນ້ອງເອີຍ. ເມື່ອຄືນນີ້ນະຝົນຕົກແຮງໆ ພີ່ນ້ອງເອີຍ ດຽວນີ້ກໍຍັງຊຸ່ມຢູ່ເນາະ ກໍເມື່ອຄືນດັກອັນນ່າ ແມງຈີຊອນກໍບໍ່ໄດ້ຫຼາຍ ໄດ້ປະມານຈີຊອນ 10 ປາຍໂຕນີ້ນະພີ່ນ້ອງເອີຍ 15 16 ໂຕຊື່ໆດອກ ກໍໃສ່ເບິ່ງວ່າຊິໝານບໍ່ ຝົນຕົກກໍວ່ານົກຊິລົງກິນເຫຍື່ອທີ່ເຮົາດັກບໍ່ເນາະພີ່ນ້ອງເອີຍ. ແຕ່ດີແທ້ກໍຄັນວ່າມີແມງເມົາແລ້ວກໍມີກັບອັນນ່າ ຈຸຜູ້ໂບລານເຂົາໃສ່ໄມ້ລະຈະສຽບເອົານີ້ນະ ກິນດີ ຝົນຕົກແບບນີ້ນົກອອກເນາະ. ໄປ ຈະພາພີ່ນ້ອງໄປເຂົ້າບ່ອນນີ້ ມາຈຸດເກົ່າໝາຍເດີມນີ້ນະ ບ່ອນມາແຖວບ່ອນເມື່ອກ່ອນ ເຮົາຈະມາດັກງູຫັ້ນເດ້ພີ່ນ້ອງເອີຍ ດັກໝໍງູຫັ້ນ ຈະພາພີ່ນ້ອງເຂົ້າໄປ ພີ່ນ້ອງ. ຝົນຕົກກໍບາງເທື່ອກໍຝົນຈະຕົກອີກກໍບໍ່ຮູ້ ຍັງມືດໆຢູ່ເດ້ພີ່ນ້ອງເອີຍ ອອກມາຫັ້ນນະ ຍັງມືດຢູ່. ບັນຍາກາດຕອນເຊົ້າພີ່ນ້ອງເອີຍ ຍັງມືດໆຢູ່ເດີ. ໂອ້ ຢູ່ນີ້ເຂົາໄຖແລ້ວພີ່ນ້ອງເອີຍ ເຂົາໄຖນາແລ້ວເດ້ນີ້. ນົກນີ້ລົງຢູ່ ເມື່ອກີ້ກໍເຫັນແຖວນີ້ນະພີ່ນ້ອງ ວ່າຈັ່ງກໍຈະໃສ່ແຖວນີ້ດອກ ໃສ່ບໍ່ເຂົ້າໄປໃນດອກ ໃສ່ລຽບໆໆ ອອກໄປທາງນີ້ ແລ້ວກໍອອກໄປບໍ່ທັນນີ້ ເປັນແຕ່ແຖວນົກອັນນີ້ ມີຢູ່. ໄປ ມັນຢູ່ນີ້ເຂົາໄຖນາແລ້ວພີ່ນ້ອງ ນີ້ ແມ່ນພີ່ນ້ອງ ມາ ຍາມຝົນກໍດັກລອງເບິ່ງເນາະ ແຕ່ວ່າມີຍຸງຫຼາຍເດີພີ່ນ້ອງເອີຍ ຍຸງນີ້ບໍ່ໃຫ້ວ່າເດີ. ໂອ້ ຍຸງນະຫຼາຍຂະໜາດ ສຸດຍອດເລີຍແຫຼະຍຸງນະ. ມາ ເຮັດນີ້ກ່ອນ. ພີ່ນ້ອງເອີຍ ໃສ່ຢູ່ແຖວນີ້ໄປແຫຼະພີ່ນ້ອງ ກໍບໍ່ຮູ້ວ່າຊິໝານບໍ່ ເຫຍື່ອກໍບໍ່ໄດ້ຫຼາຍ ມີໄດ້ແຕ່ 15 16 ໂຕສຸດເດີ ກັບ 15 16 ຫຼັງທີ່ເຮົາຈະໃສ່ກໍໄດ້. ລອງເບິ່ງກ່ອນ ດັກນົກຍາມຝົນເນາະ. ບ່ອນນີ້ບ່ອນເກົ່າເດີ ເມື່ອກ່ອນກໍໃສ່ແລ້ວພີ່ນ້ອງ ເມື່ອກ່ອນກໍໃສ່ເທື່ອໜຶ່ງ ໄດ້ນົກກົດຫັ້ນເດ້. ຖ່າຍໄປເລີຍເດີ ມາ ພີ່ນ້ອງ ມາ. ອັນນີ້ເຫຍື່ອເຮົາບໍ່ຫຼາຍນະພີ່ນ້ອງເອີຍ ມີແຕ່ 16 17 ໂຕ ກໍໄດ້ເທົ່າໃດບາດໃດກໍຈະໄດ້ໃສ່ສ່ຳນັ້ນພີ່ນ້ອງ ເພາະວ່າຫາເຫຍື່ອບໍ່ໄດ້ເລີຍ ເມື່ອຄືນຕໍ່ກໍບໍ່ໄດ້ພີ່ນ້ອງ ເພາະວ່າໃສ່ແຕ່ບ່ອນເກົ່າ. ພີ່ນ້ອງ. ເຮົາຈະຍ່າງເຂົ້າໄປທາງນີ້ກ່ອນ ຍັງມີກັບປະມານສາມສີ່ຫຼັງຊື່ດອກ ຈະໃສ່ທາງນີ້ນີ້ ໃສ່ນີ້ອອກໄປນີ້ນະ ໃສ່ຢູ່ປານນີ້ລະ. ສຽງນົກກົດມາຮ້ອງຢູ່ທາງນີ້ ກໍບໍ່ຮູ້ວ່າມັນຈະເຂົ້າກັບດັກເຮົາບໍ່. ໄປ ຢູ່ແຖວນີ້ວ່າບ່າວຈັນຈະອອກຫຍັງກໍ ນົກຂຸ້ມຫັ້ນພີ່ນ້ອງເອີຍ. ວ່າຊິຕໍ່ນົກຂຸ້ມຫັ້ນ ຈະໃສ່ໄປແຖວນີ້ແຫຼະພີ່ນ້ອງ. ກັບບໍ່ຫຼາຍຫຼັງເທື່ອ ເຫຼືອສີ່ຫ້າຫຼັງເດ. ຊຸດກ່ອນມາໃສ່ນີ້ ນົກຂຸ້ມຖືກຢູ່ແຖວນີ້ເດ້. ເອົາ ຂໍອະນຸຍາດໃສ່ກ່ອນພີ່ນ້ອງເອີຍ. ບ່າວຈັນຈະຂໍອະນຸຍາດໃສ່ກ່ອນກໍເດີ ບາດນີ້ເດີ. ໃສ່ກ່ອນ ໃສ່ໝົດແລ້ວກໍຈຶ່ງຄ່ອຍມາຢາມນຳກັນເນາະພີ່ນ້ອງເນາະ. ໃສ່ກ່ອນບາດນີ້ນະ ຈະໃສ່ຢູ່ນີ້ແຫຼະ ໃສ່ຢູ່ນີ້ ຍ່າງອອກໄປທາງພຸ້ນເລີຍພີ່ນ້ອງເອີຍ. ທັກທາຍສະບາຍດີພີ່ນ້ອງ ໃສ່ກັບເຮົາໝົດແລ້ວເດີພີ່ນ້ອງເອີຍ ໝົດລະ. ດຽວນີ້ບ່າວຈັນກໍຍ່າງອອກໄປຈະກັບເຮືອນລະພີ່ນ້ອງເອີຍ ກັບລູກຊາຍ. ຈັ່ງໃດກໍມາລໍກັນຮັບຊົມຕອນຢາມເພິ່ນເນາະພີ່ນ້ອງເອີຍ. ໝານບໍ່ໝານກໍຝົນຕົກ ໂອ້ ຍຸງກໍຫຼາຍພີ່ນ້ອງ. ໃສ່ກັບ 18 ຫຼັງ ເຫຼືອມາຫຼັງໜຶ່ງ ທາງເອກໍກັບມີແຕ່ 19 ແລ້ວພີ່ນ້ອງເອີຍ. ກໍໄປເບິ່ງຕອນຢາມນຳກັນ ຊິໝານບໍ່ໝານກັນເນາະ. ປະມານ 1 ໂມງ 2 ໂມງພຸ້ນແຫຼະ ບາງເທື່ອໜ້າຊິອອກມາກໍເບິ່ງກາລະເທສະ ເບິ່ງໂຕຈິງພີ່ນ້ອງເອີຍ ຈະມາເຊົ້າມາສວາຍກັນເນາະ ຈຶ່ງຄ່ອຍວ່າກັນພີ່ນ້ອງ. ຕອນນີ້ວ່າຈັ່ງກັບເຮືອນກ່ອນ ພໍ້ກັນຕອນຢາມເດີ ບາຍບາຍພີ່ນ້ອງ. ທັກສະບາຍດີພີ່ນ້ອງ ຕອນນີ້ລູກຊາຍກັບບ່າວຈັນກໍອອກມາຢາມກັບແລ້ວເດີ. ມື້ນີ້ນະສວາຍຫຼາຍພີ່ນ້ອງເອີຍ. ດຽວນີ້ຮອດ 2 ໂມງເຄິ່ງ ພໍດີ 3 ໂມງຍັງແລ້ວພີ່ນ້ອງເອີຍ. ບ່າວຈັນກໍອອກມານີ້ນະ ແຕ່ວ່າກໍບໍ່ຮູ້ວ່າຊິໝານຫຼືບໍ່ໝານ ກໍໄປ ເລີ່ມຊິເຂົ້າປ່າແລ້ວເດ້ບາດນີ້ ເຂົ້າໄປຢູ່ເດ້ແລ້ວພີ່ນ້ອງ ເລີ່ມເຂົ້າປ່ານຳກັນເລີຍ. ລຸຍ ໄປເບິ່ງນຳກັນ ໃສ່ກັບ 18 ຫຼັງ ຊິໝານບໍ່ ໄປເບິ່ງນຳກັນພີ່ນ້ອງ ໄປ. ໂອ້ຍ ພີ່ນ້ອງເຂົາເຈົ້າຫາປາເດ້ ໝານບໍ່? ເຂົາເຈົ້າຫາປາຢູ່ນ້ອງ ໄປ ເຮົາໄປເບິ່ງກັບເຮົາກ່ອນ ໄປ. ບາງເທື່ອຕາມເຮົາຈະຂຶ້ນໜ້າຊິບໍ່ໝານແລ້ວ ເພາະວ່າເຮົາໃສ່ລຽບອັນນ່າແຄມຄອງນີ້ເດ້ພີ່ນ້ອງເອີຍ ເພາະວ່າມີຄົນມາຫາປາແລ້ວນະ ມັນກໍນົກກໍບໍ່ກ້າລົງຫັ້ນນະ ຕາມບ່າວຈັນຄິດໄດ໋. ໄປເບິ່ງກ່ອນ ບໍ່ແມ່ນຢູ່ນີ້ເນາະ ໃສ່ຢູ່ນີ້ເນາະ. ວ້າວ ພີ່ນ້ອງ ເອົ້າ ບໍ່ແມ່ນມີຄົນເອົາກັບບໍ່? ເດ້. ໂອ້ຍ ພີ່ນ້ອງ ບໍ່ແມ່ນໄດ໋ ລັ່ນຢູ່ພີ່ນ້ອງເອີຍ ບໍ່ຕິດ ບໍ່ຕິດພີ່ນ້ອງເອີຍ ຫຼັງແລກ. ໂອ້ ທີ່ບໍ່ໂອເຄແລ້ວພີ່ນ້ອງເອີຍ ຂໍອະນຸຍາດເກັບກ່ອນເດີພີ່ນ້ອງເອີຍ. ຄ່ອຍໆຍ່າງໄປນຳກັນພີ່ນ້ອງເອີຍ. ອັນນີ້ຕົ້ນໄມ້ສັກນະ ແຖວນີ້ເປັນໄມ້ສັກພີ່ນ້ອງນີ້ ມາງາມນີ້ ນີ້ພີ່ນ້ອງນີ້. ໂອ້ ໄມ້ສັກນະ ເຮັດໄມ້ເສົາ ເຮັດໄມ້ແປ້ນກໍໄດ້ລະ. ໄປເບິ່ງຫຼັງທີສອງ ນີ້ຫຼັງສອງກໍບໍ່ລັ່ນຊ້ຳພີ່ນ້ອງເອີຍ ຍັງຢູ່ຄືເກົ່າ. ໂອ້ ເຫຍື່ອກໍຍັງດີໄວ້ ເຫຍື່ອແມງອັນນ່າ ຈິງຫຼີດໄດ້ນີ້ນະພີ່ນ້ອງເອີຍ. ໄປຕໍ່ພີ່ນ້ອງເອີຍ ບໍ່ໝານກໍຄ່ອຍເບິ່ງໄປນຳກັນຈັ່ງຊີ້ລະ. ຫາຢູ່ຫາກິນກໍບາງມື້ກໍໝານ ບາງມື້ກໍບໍ່ໝານຈັ່ງຊີ້ເດີພີ່ນ້ອງເອີຍ. ຫຼັງນີ້ກໍບໍ່ລັ່ນຊ້ຳ ຍັງອ້າປາກຢູ່ພີ່ນ້ອງເອີຍ. ໂອ້ ສາມຫຼັງແລ້ວເດີ ບໍ່ລັ່ນ. ໄປພີ່ນ້ອງ ໄປຕໍ່. ໂອ້ຍ ຄືເປັນຈັ່ງຊີ້ ຫຼັງນີ້ກໍກັບຫາຍເດ້ພີ່ນ້ອງ ກັບຫາຍຊ້ຳ. ໂອ້ ນີ້ລັ່ນບໍ່ຕິດອີກແລ້ວພີ່ນ້ອງເອີຍ. ນັ້ນໆໆໆ ລັ່ນເປົ່າເວີຍ. ໂອ້ຍ ນີ້ພີ່ນ້ອງ ເອີຍ ສອງຫຼັງເດີພີ່ນ້ອງເອີຍ ລັ່ນເປົ່ານະ. ຂໍອະນຸຍາດເກັບກັບກ່ອນເດີ. ໄປຍ່າງໄປຕໍ່ພີ່ນ້ອງເອີຍ. ລູກຊາຍວ່າຢູ່ພຸ້ນກໍລັ່ນເປົ່ານະ. ໂອ້ ເທວ່າລັ່ນເປົ່າສາມຫຼັງລະ. ລັ່ນບໍ່ຖືກ ລັ່ນເປົ່າຫວາ ກ່ຽວໃສ່ໄໝ? ລັ່ນບໍ່ຖືກຫວາພີ່ນ້ອງເອີຍ. ພີ່ນ້ອງ ນີ້ ຫຼັງນີ້ດູ ໂອ້ ພໍ່ ປາມົດເຕັມເລີຍ. ຖືກແລ້ວພີ່ນ້ອງເອີຍ ຫຼັງນີ້ນະ ແຕ່ມີມົດບັກຫຼາຍໆ ຄໍຂາດເລີຍພີ່ນ້ອງເອີຍ ຄໍຂາດ. ໂຕແລກແຮງໝານມາແລ້ວ ໂອ້ ມົດພີ່ນ້ອງເອີຍ ຫັ້ນ ແຕ່ເຮົາປະດົນໂພດ. ໝານແລ້ວພີ່ນ້ອງເອີຍ. ມົດແດງເວີຍນີ້ພີ່ນ້ອງເອີຍ ໝານໆ ໝານໆ. າຂາດເລີຍ ກັບ ບໍ່ເປັນຫຍັງ ພໍຂາດກໍໃສ່ຢູ່ນີ້ແຫຼະນະ ໃສ່ຖົງກ່ອນ. ມາແຕ້ມແລກກໍໄດ້ ນົກນ້ອຍພີ່ນ້ອງເອີຍ. ໂອ້ ມົດແດງເວີຍ ມົດແດງເຕັມພີ່ນ້ອງເອີຍ. ມົດແດງຫຼາຍຂະໜາດ. ໄປ ໂອ້ຍ ມົດແດງຫຼາຍ. ຍ່າງໄປຕໍ່ພີ່ນ້ອງ. ນົກກົດນະບໍ່ມາແລ້ວບໍ່ ນົກກົດນະ? ເຈົ້າກໍຫາປາຢູ່ຫັ້ນເດ້ພີ່ນ້ອງ. ເອົາຈັນໄປເອົາຢູ່ຫັ້ນກ່ອນຫຼັງໜຶ່ງພີ່ນ້ອງ. ຫຼັງນີ້ກໍລັນໄດ໋ພີ່ນ້ອງ ແຕ່ບໍ່ເຫັນ. ໂອ້ ລັນຟ້າວອີກແລ້ວພີ່ນ້ອງເອີຍ. ນີ້ ລັນບໍ່ຕິດອີກແລ້ວ ຢູ່ຈິງຫຼີດເຮົາ. ສີ່ຫຼັງເດີພີ່ນ້ອງ ລັນບໍ່ຕິດຫັ້ນນະ. ລັນສີ່ຫຼັງບໍ່ຖືກພີ່ນ້ອງເອີຍ ລັນເປົ່ານະ. ເພາະຢູ່ນີ້ເບົາຈັນມັນມາຫຼາຍເທື່ອ ນົກມັນແບບວ່າກິນແບບສະຫຼາດນະ ມັນກິນແບບອັນນ່າ ລະມັດລະວັງນະ. ຕອນໃໝ່ໆນະໄດ້ຮອດ 10 ປາຍໂຕພຸ້ນເດ້. ໄປຕໍ່ພີ່ນ້ອງ ໄປຕໍ່. ປາ ມື້ເຊົ້າຝົນແຮງແທ້ແຮງວ່າ. ຫຼັງນີ້ກໍບໍ່ລັນຊ້ຳພີ່ນ້ອງ ມັນຢູ່ໃກ້ແຄມນ້ຳເດ້. ຫາປາຢູ່. ໂອ້ຍ ເຢີໝົດພີ່ນ້ອງເອີຍ ແຕ່ບໍ່ລັນ. ບ້າ ນີ້ພີ່ນ້ອງ ກິນໄດ້ຈັ່ງໃດວ່າບໍ່ລັນເວີຍ ມັນແຂງໂພດບໍ່? ເຮົາຈັ່ງຊິເອົາພ້າແຕະເບິ່ງກ່ອນເດີພີ່ນ້ອງ ແຂງບໍ່? ໂອ້ ມັນກໍບໍ່ໄດ້ແຂງໄດ໋ພີ່ນ້ອງ ນີ້ ປັບເລີຍ. ນີ້ ເພາະວ່າຢູ່ກາງໜອງປາເດ້ ເຂົາເຈົ້າຫາປາຢູ່ພີ່ນ້ອງເອີຍ. ໂດຍ ແມ່ນລະ. ໂອ້ຍ ກໍຮັກລັນຢູ່ ແຕ່ລັນບໍ່ຕິດນະ ຫຼາຍຫຼັງຢູ່. ເອົາເຢີ ແມງຈີຊອນ ຕາມແມງຈີຊອນ. ເຂົາເຈົ້າຖາມພີ່ນ້ອງ. ໄປ ເຮົາຍັງໄປຢາມກັບກ່ອນ. ຢູ່ເທິງນີ້ຍັງມີສອງຫຼັງພີ່ນ້ອງ. ໄປເບິ່ງຢູ່ນີ້ກ່ອນ. ແຖວນີ້ແຫຼະ ມື້ກ່ອນບ່າວຈັນມັກໃສ່ກັບງູ ໃສ່ດ່າງງູຫັ້ນນະ ແຕ່ກໍບໍ່ຖືກ ແລ້ວບ່າວຈັນກໍເລີຍວ່າບໍ່ມາຢາມເລີຍພີ່ນ້ອງເອີຍ. ບໍ່ແມ່ນບໍ່ຖືກ ມອງມັນບາງໂພດພີ່ນ້ອງ ບາງຫຼາຍ. ດູຢູ່ນີ້ຖ້າເດີ ມອງບາງແລ້ວກໍບ່າວຈັນກໍເລີຍວ່າຖືກຢູ່ນີ້ ມັນຖືກອອກຫັ້ນນະ ມັນຈີກເລີຍ. ນີ້ພີ່ນ້ອງ ມັນຈະເປັນຈັ່ງຊີ້ເດ້. ໃສ່ຢູ່ໃນພຸ້ນລະ ສອງຫຼັງຊື່ນີ້ ມອງງູເຮົາ ພີ່ນ້ອງເອີຍ. ບ່າວຈັນກໍຊິບໍ່ເກັບແລ້ວເດ້ ມອງງູກໍຖິ້ມຢູ່ນີ້ແຫຼະ ບໍ່ເອົາເລີຍລະ ຫຍ້າມັນ. ກໍຍາວຢູ່ ຍາວນະນີ້ ເບິ່ງແມ່ບາງຫຼັງງູນີ້ ເຫັນບໍ່? ນີ້ ນີ້ ແຕ່ກໍບໍ່ຖືກ ບໍ່ແມ່ນວ່າຟ້າແດດແດ່ ຟ້າຝົນແນວນີ້ແດ່ນີ້ ສັດອອກກິນດີຂະໜາດເດ້. ໂອ້ ພີ່ນ້ອງ ຫາກໍໄດ້ນົກແຕ້ມດຽວ ລັນຫຼາຍຫຼັງຢູ່ ລັນສີ່ຫຼັງຫ້າຫຼັງລະ ລັນບໍ່ຕິດຫັ້ນ. ໄປ ຍັງເຫຼືອຢູ່ນີ້ສອງຫຼັງນະ. ໂອ້ ລອດຍຸມຍອດເຄືອໄປເລີຍ. ໝານບໍ່? ໂອ້ ຫຼັງນີ້ກໍບໍ່ລັນເສີຍພີ່ນ້ອງເອີຍ ນົກບໍ່ມາເນາະ. ຄັນມານະບໍ່ເຫຼືອນະພີ່ນ້ອງ. ໄປ ບ່າວຈັນໄປເກັບຫຼັງນັ້ນກ່ອນ ຢູ່ພຸ້ນຫຼັງໜຶ່ງ. ຫຼັງໜຶ່ງຢູ່ນີ້ນະ ນົກກົດກໍບໍ່ເຫັນລະ. ຫຼັງນີ້ລັນຢູ່. ວ້າວ ລັນບໍ່ຕິດພີ່ນ້ອງເອີຍ. ໂອ້ ນັ້ນ ລັນອີກລະ ນີ້ກໍໄດ້ ລັນບໍ່ຖືກພີ່ນ້ອງ. ຫ້າຫຼັງແລ້ວເດີ ຫ້າຫຼັງຫົກຫຼັງແລ້ວເດີພີ່ນ້ອງເອີຍ. ໂອ້ ລັນຟຣີຫຼາຍຫຼັງເຕີບ. ຂໍອະນຸຍາດເກັບກ່ອນພີ່ນ້ອງ ຍ່າງອອກໄປກ່ອນ. ຍັງເຫຼືອກັບປະມານຫ້າຫົກຫຼັງນີ້ບໍ່ພີ່ນ້ອງ. ນີ້ແຫຼະ ນີ້ ເຈົ້າຫວ່ານແຫ. ໂອ້ ໜອງຕື້ນເນາະ ຄິດວ່າໜອງເລິກຫັ້ນ ແມ່ນເບິ່ງຕື້ນໆໄວ້ເນາະ. ບໍ່ໄດ້ມາປ່ອຍຫວາປານີ້? ບໍ່. ເອີ. ໂອ້ຍ ມາປ່ອຍບໍ່ໄດ້ລະ ເນາະ ຢູ່ບ້ານພຸ້ນເນາະ. ນ້ອງເຂົາແຫຼະ ຄັນປ່ອຍ ຄັນປ່ອຍກໍແມ່ນເປັນ ເຂົາເຈົ້າເປັນໜອງລວມແລ້ວເນາະ ມີແຕ່ອາໄສປາທຳມະຊາດແມ່ນບໍ່? ເອີ ໄປພີ່ນ້ອງ ເຮົາຈະໄປຢາມ ກໍຍັງມີສີ່ຫ້າຫຼັງນະ. ເບິ່ງວ່າຈັນອອກໄປທາງນີ້ເບິ່ງກ່ອນ. ໂອ້ ຫຼັງນີ້ກໍລັ່ນເວີຍ. ໂອ້ ພີ່ນ້ອງ ລັ່ນຫຼາຍຫຼັງເຕີບເດີມື້ນີ້ນະ. ນີ້ ຫຼັງນີ້ກໍບໍ່ຕິດອີກ ພີ່ນ້ອງເອີຍ. ໄປ ຍ່າງໄປລຽບໆຮົ້ວນີ້ແຫຼະນີ້. ອັນນີ້ຈະເປັນຫຼັກຮົ້ວນະ ເປັນຫຼັກຮົ້ວ ເຂົາເຈົ້າລ້ອມໄວ້ ເຮົາຈະກໍໃສ່ໄປລຽບຮົ້ວນີ້ແຫຼະ. ໂອ້ ມື້ນີ້ນີ້ ໜ້າບໍ່ເຊື່ອເລີຍ ຈະລັ່ນຫຼາຍປານນັ້ນ ພີ່ນ້ອງເອີຍ. ຄືມື້ວານນີ້ບໍ່ໄດ້ລັ່ນປານນີ້ດອກ ລັ່ນເປົ່າສອງຫຼັງສາມຫຼັງຊື່ບໍ່ ແຕ່ວ່າກໍຍັງຕິດນົກຢູ່ໃດ໋. ໂອ້ ນີ້ລຽບຮ້ອຍ ລຽບຮ້ອຍ ແຕ້ມທີສອງມາແລ້ວ ແຕ້ມທີສອງ ແຕ້ມທີສອງ ນີ້ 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 ນີ້. ໂອ້ ແຕ້ມສອງເຮົາງາມ ງາມ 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 ໄດ້ແຕ້ມສອງແລ້ວເດີບາດນີ້. ຂໍອະນຸຍາດເກັບກ່ອນພີ່ນ້ອງເອີຍ. ນ້ອຍ ນ້ອງນ້ອຍ ພີ່ນ້ອງ ແຕ້ມສອງມາແລ້ວພີ່ນ້ອງ. ນັ້ນ ໄປ. ໄປ ຮອດຈຸດນີ້ລະ ຍັງເຫຼືອກັບສາມສີ່ຫຼັງນີ້ບໍ່ ພີ່ນ້ອງເອີຍ. ນີ້ລະ ໂອ້ ນີ້ບໍ່ລັ່ນເວີຍ ຫຼັງນີ້ນະ ແຕ່ລະເທື່ອມາລັ່ນເດີບ່ອນນີ້ນະ. ຂໍອະນຸຍາດເກັບກ່ອນພີ່ນ້ອງເອີຍ. ໄປ ຍ່າງເຂົ້າໄປ ບຸໄປຈັ່ງຊີ້ລະ. ຢາ ນົກກົດນັ້ນໄດ້ຍິນຢູ່ນະ ແຕ່ມັນໄປໃສວະ? ໂອ້ ຫຼັງນີ້ກໍບໍ່ລັ່ນຊ້ຳພີ່ນ້ອງເອີຍ ຢູ່ຄືເກົ່າ. ໂອ້ ເສຍດາຍເນາະ. ຢາມຕໍ່ ຢາມຕໍ່ ພີ່ນ້ອງເອີຍ ໝົດແລ້ວ ກັບກໍໄດ້. ມາແຖວນີ້ບໍ່ລັ່ນເລີຍພີ່ນ້ອງ ນັ້ນ ກາງໄວ້ດີໆຄືເກົ່າ. ໂອ້ ປຶບ ປັບ ແໝ່ ນົກກົດໄດ້ຍິນສຽງຢູ່ ແຕ່ບໍ່ຮູ້ວ່າມັນໄປນອນໃສແຖວນີ້. ເອົ້າ ຍັງເຫຼືອກັບສອງຫຼັງຊີ້ລະ ສອງຫຼັງຊື່ໆ ພີ່ນ້ອງເອີຍ. ຫຼັງນີ້ນະ ລັ່ນເດ້ ແຕ່ວ່າບໍ່ຕິດ ໄປທາງໃດວະ? ໂອ້ ວ່າແລ້ວນີ້ ລັ່ນແຕ່ບໍ່ຕິດນີ້ ວ່າແລ້ວ ວ່າແລ້ວ ວ່າແລ້ວ. ໂອ້ ມື້ນີ້ນີ້ເຈັດຫຼັງແປດຫຼັງ ລັ່ນຟຣີ ຍັງໄງ. ອໍ ຂໍອະນຸຍາດເກັບກ່ອນ ຫຼັງດຽວ. ຫຼັງນີ້ເປັນຈັ່ງໃດ? ກັບຊິເດັ່ນໄປໃສອີກ? ເອົາອີກແລ້ວ ບໍ່ຖືກອີກແລ້ວພີ່ນ້ອງ. ເປົ່າ ມີແຕ່ກັບລັ່ນເປົ່າເສີຍ. ຕາຍລະ ຕາຍລະ ຫຼືວ່າມີແນວມາກິນກໍບໍ່ຈັກ ຫຼືວ່າເປັນຈັ່ງໃດກໍບໍ່ຈັກພີ່ນ້ອງເອີຍ. ໂອ້ ນັ້ນໆ ເກັບກ່ອນ ເກັບກ່ອນ. ໄປ ຫຼັງດຽວໝົດລະບາດນີ້ນະ. ໂອ້ ໝົດກ້ຽງແຊະ. ຫຼັງສຸດທ້າຍ ໂອ້ ຫຼັງສຸດທ້າຍພໍດີ ແຕ້ມສາມພີ່ນ້ອງເອີຍ. ລຽບຮ້ອຍ ລຽບຮ້ອຍ. ເອີ ກໍຍັງໄຄແດ່ແບບນີ້ກໍໄດ້. ມາດູ ແກ້ງທີສາມເຮົາ. ໝານໆ ແຕ້ມສາມ ໝານໆ ໝານໆ ໝົດລະບາດນີ້ນະ. ເອົາ ພີ່ນ້ອງ ສະຫຼຸບຜົນງານການເກັບກັບດັກຂອງເຮົາກໍໝົດເປັນສິດສິ້ນຢູ່ໃນປ່າໃນພູເລີຍເດີ ໝົດແລ້ວພີ່ນ້ອງເອີຍ. ກໍສະຫຼຸບລວມກໍໄດ້ແຕ່ສາມແຕ້ມ ກໍລັ່ນໄປນີ້ ໂອ້ ພີ່ນ້ອງເອີຍ ເກືອບຮອດ 10 ຫຼັງ ແປດຫຼັງ ເກົ້າຫຼັງພຸ້ນລະ ລັ່ນຟາວນະ ລັ່ນບໍ່ຕິດນະ. ນີ້ ຜົນງານຂອງເຮົາມື້ນີ້ກໍພໍໄດ້ປີ້ງຢູ່ພີ່ນ້ອງເອີຍ ກໍປະມານນີ້ແຫຼະນີ້ນະ ກໍສ່ຳນີ້ພີ່ນ້ອງເອີຍ. ກໍພໍໄດ້ລາບໄດ້ປີ້ງຢູ່ດອກ ສ່ຳນີ້ກໍເອົາ ກໍພໍຢູ່ພໍກິນ ໝານສ່ຳໃດເອົາສ່ຳນັ້ນພີ່ນ້ອງເອີຍ. ຫາກິນທຳມະຊາດ ສະຫຼັບສັບປ່ຽນກັນໄປ ມື້ໝານມື້ບໍ່ໝານ ເປັນຈັ່ງຊີ້ແຫຼະພີ່ນ້ອງເນາະ. ເອົາ ຂໍຂອບໃຈພີ່ນ້ອງເອີຍ ທີ່ເຂົ້າມາຮັບຊົມຮັບເບິ່ງ ຢູ່ໃນປ່າໃນດົງ ໃນພູໃນເຂົານີ້ແຫຼະພີ່ນ້ອງ ບ່າວຈັນກັນນີ້ເນາະ. ເອົາ ກໍພໍ້ກັນໃໝ່ໃນຄລິບໜ້າ ຫຼືວ່າຄລິບຕໍ່ໄປ. ກໍລູກຊາຍນະຖ້າຢູ່ທາງນອກເພິ່ນ ແຕ່ກໍບ່າວຈັນກໍເລີຍເອົາປິດຄລິບຢູ່ນີ້ແຫຼະ ຖ້າຢູ່ນອກເພິ່ນພີ່ນ້ອງເອີຍ. ພໍ້ກັນໃໝ່ໃນໂອກາດໜ້າ ຫຼືວ່າຄລິບໜ້າ. ສຳລັບຄລິບນີ້ ບາຍບາຍພີ່ນ້ອງ. ແຕ່ຍຸງກໍຫຼາຍເດ້ ເບິ່ງແມ ນີ້ຍຸງ ຍຸງ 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 ຍຸງຢູ່ເນາະ. ໄປເລີຍຄັບພີ່ນ້ອງ.